ລິບວິດີໂອຄັ້ງນີ້ແມ່ນທີມງານຂອງພວກເຮົາໄດ້ບັນທຶກໄວ້ໃນຄັ້ງວັນທີ 9 ເດືອນ 8 ປີ 2025 ແມ່ນການບັນທຶກແຫ່ງການອອກແຮງງານ. ບ້ານຈຽງໄຊແມ່ນໝູ່ບ້ານໜຶ່ງທີ່ຂຶ້ນກັບເມືອງບາຈຽງຈະເລີນສຸກ ແລະ ຂຶ້ນກັບແຂວງຈຳປາສັກ. ບ້ານຈຽງໄຊແມ່ນຢູ່ພາກໃຕ້ຂອງລາວ. ສ່ວນຫຼາຍແມ່ນຊົນເຜົ່າຍາເຫີນ, ມີພາສາເວົ້າເປັນຂອງຕົວເອງ ແລະ ນັບຖືສາສະໜາຄຣິດ ແລະ ຍັງມີພີ່ນ້ອງຕ່າງຖິ່ນຕ່າງແດນໄດ້ຍົກຍ້າຍ ຫຼື ມາສ້າງຄອບຄົວຢູ່ບ້ານນີ້. ແຕ່ພວກເຮົາກໍຍິນດີຮັບຕ້ອນດ້ວຍມິດໄມຕີ. ການບັນທຶກຂອງພວກເຮົາໃນຄັ້ງນີ້ ແມ່ນການບັນທຶກແຫ່ງການອອກແຮງງານລວມ. ມັນໄດ້ສະແດງເຖິງມີນ້ຳຈິດໃຈດຽວຂອງລູກພະເຈົ້າ, ເພາະບ້ານຈຽງໄຊໄດ້ມີສວນລວມ ນັ້ນກໍຄືສວນມັນ. ພວກເຮົາໄດ້ທຸ່ມເທອອກແຮງງານ ເຈ້ຍຫຍ້າ ຫຼື ປູກຕັ້ງແຕ່ຕົ້ນ ເພື່ອສ້າງລາຍຮັບລາຍຈ່າຍໃຫ້ແກ່ໂບດ ຫຼື ຮັບໃຊ້ໃນວຽກງານຂອງພະເຈົ້າ. ສວນມັນຕົ້ນຂອງບ້ານຈຽງໄຊແມ່ນໄດ້ປູກອ້ອມລອບດ້ວຍ ຫຼືວ່າປູກຢູ່ໃນປ່າຊ້າ ຫຼືວ່າປ່າສັກສິດ. ການບັນທຶກວິດີໂອຄັ້ງນີ້ແມ່ນເພື່ອໃຫ້ພວກເຮົາໄດ້ຮັບຮູ້ໄດ້ເຫັນຄວາມສາມັກຄີຂອງພີ່ນ້ອງໃນໝູ່ບ້ານ ແລະ ແມ່ນການອອກແຮງງານເຈ້ຍຫຍ້າມັນ ເພື່ອຄົນລຸ້ນລູກລຸ້ນຫຼານໄດ້ເຫັນຄວາມມີນ້ຳໜຶ່ງໃຈດຽວ ສົມກັບລູກພະເຈົ້າ. ສຸດທ້າຍ, ຂ້າພະເຈົ້າ ແລະ ທີມງານຫວັງວ່າ ຜູ້ຊົມວິດີໂອຄັ້ງນີ້ໄດ້ຮັບພະພອນມາຈາກພະເຈົ້າ ພ້ອມດ້ວຍທີມງານດ້ວຍ. ຂໍໃຫ້ພະເຈົ້າອວຍພອນ.